ສະບາຍດີທຸກຄົນ, ມື້ນີ້ກໍມາພົບກັບຈິກສະໃພ້ອິນຊອນອີກແລ້ວຈ້າ. ມື້ນີ້ກໍຄືມາໃນເມນູເກົາຫຼີເກົາໃຈທຸກຄົນ, ນັ້ນກໍຄືເມນູຜັດໄກ່ໃສ່ຊອດໂຄຊູຈັງ. ກ່ອນອື່ນໝົດເຮົາມາປຸງນ້ຳຊອດກັນກ່ອນທຸກຄົນ. ກໍຈະໃສ່ແປ້ງນົວໄປເຄິ່ງບ່ວງໜຶ່ງ ແລ້ວກໍໃສ່ຂະໜໍໝູຂຽວໜ້ອຍໜຶ່ງ. ເຊິ່ງສູດຂອງຈິກນະບໍ່ມີສູດຕາຍໂຕທຸກຄົນ, ໃສ່ໄປແນວລະເລັກລະນ້ອຍ. ຫຼັງຈາກນັ້ນກໍໃສ່ໝາກເຜັດປົ່ນເກົາຫຼີ, ໝາກເຜັດໂຕນີ້ບໍ່ເຜັດເດີທຸກຄົນ, ແບບມັນເຜັດໜ້ອຍຫັ້ນນະ. ແລ້ວກໍຈະໃສ່ນ້ຳຕານໄປບ່ວງໜຶ່ງ. ໂຕນີ້ກໍຊິເປັນສະອິ້ວເກົາຫຼີ ຫຼືວ່າເຂົາຈະເອີ້ນຄັນຈັງຫັ້ນນະ. ຈິກກໍຈະໃສ່ໄປບ່ວງເຄິ່ງ ຫຼືວ່າເວົ້າງ່າຍໆກໍຄືບ່ວງກັບເຄິ່ງໜຶ່ງຫັ້ນນະ. ນີ້ກໍຈະເປັນຫົວໃຈຫຼັກສຳຄັນທຸກຄົນ ກໍຄືຊອດໂຄຊູຈັງ. ຊອດໂຕນີ້ກໍຄືເຂົາເຈົ້າຈະເອົາໝາກເຜັດໄປໝັກຫັ້ນນະທຸກຄົນ. ຈິກຈະໃສ່ໄປບ່ວງໜຶ່ງເດີທຸກຄົນ. ຫຼັງຈາກທີ່ເຮົາໃສ່ໝາກເຜັດໄປແລ້ວຫັ້ນເນາະ, ຈິກກໍຊິເອົານ້ຳທີ່ຍັງບໍ່ທັນໄດ້ກິນຫັ້ນນະ ມາຢອດໃສ່ໄດ້ໜ້ອຍໜຶ່ງ ໃຫ້ມັນແບບເປັນຈຸ້ງເລ້ງໜ້ອຍໜຶ່ງ ໃຫ້ເຮົາຄົນໄດ້ຫັ້ນນະ. ແລ້ວເຮົາກໍຈະໃສ່ກະທຽມລົງໄປນຳ ແຕ່ວ່າເຮົາຈະໃສ່ກັບນ້ຳຊອດຫັ້ນເລີຍ. ຈິກຈະໃສ່ກະທຽມຫັ້ນຫ້າກີ້ມເດີທຸກຄົນ. ຫຼັງຈາກທີ່ເຮົາປອກກະທຽມແລ້ວແລ້ວ ກໍຈະເອົາກະທຽມຫັ້ນນະມາທຸບ ທຸບ ທຸບໃຫ້ມັນແລ້ວ ແລ້ວເຮົາຈະຄ່ອຍມາຊອຍ. ເມນູນີ້ເປັນເມນູທີ່ເຮັດງ່າຍໆເດີທຸກຄົນ. ແຖມປະຢັດເວລາອີກ. ເປັນເມນູທີ່ຈິກຫ້າວປະສົມເຄື່ອງປຸງເຮັດເອງລະທຸກຄົນ ອັນນີ້ນະ. ເມນູນີ້ຈະຄ່ອຍບໍ່ມີສູດຕາຍໂຕ. ທຸກສິ່ງທຸກຢ່າງກໍຄືກະປະລິມານເອົາເລີຍ. ແລະ ຫຼັງຈາກທີ່ເຮົາສັບກະທຽມເປັນທີ່ຮຽບຮ້ອຍແລ້ວ ເຮົາກໍເອົາໄປໃສ່ຖ້ວຍຫັ້ນເລີຍ. ແລະ ຕໍ່ມາເຮົາກໍຈະທຳການສະຫຼຳ ສະຫຼຳໃຫ້ເຂົ້າກັນ ຫຼືວ່າຄົນໃຫ້ເຂົ້າກັນຫັ້ນລະເນາະ. ເຊິ່ງມັນຄ່ອນຂ້າງຄົນຍາກເນາະທຸກຄົນ ເນື່ອງຈາກວ່າຊອດໂຄຊູຈັງນະມັນຈະໜຽວ. ຫຼັງຈາກທີ່ຄົນໃຫ້ນ້ຳຊອດຫັ້ນເຂົ້າກັນແລ້ວເນາະ, ບາດນີ້ຈິກກໍຕຽມຄ້າງເຕົາເລີຍເນາະ ເພາະວ່າເຮົາຈະຂົ້ວຊີ້ນໄກ່ ຫຼືວ່າເນື້ອໄກ່ທີ່ເຮົາຕຽມໄວ້ຫັ້ນລະ. ແຕ່ຈິກຈະບໍ່ໃສ່ນ້ຳມັນເດີທຸກຄົນ ເນື່ອງຈາກວ່າໜັງໄກ່ກໍຄືມັນມີນ້ຳມັນຫຼາຍຢູ່ແລ້ວຫັ້ນນະ. ຫຼັງຈາກນັ້ນຈິກກໍຈະຕັດຕົ້ນຫອມບົວໃຫຍ່ຫັ້ນໃສ່ໄປນຳເນາະ ແຕ່ວ່າຈະຕັດເປັນຂໍ້ເດີທຸກຄົນ. ຕັດໃຫ້ມັນເປັນຂໍ້ ເວລາເຮົາກິນມາຈະຄ່ອຍກິນເປັນຄຳເປັນຄຳເອົາຫັ້ນນະ. ແລ້ວກໍເອົາລົງໄປຜັດນຳກັນເລີຍ. ຈະຜັດໄປເລື້ອຍໆ ຈົນກວ່າໄກ່ຫັ້ນຈະສຸກເນາະ, ສຸກໄດ້ປະມານນີ້ເລີຍເດີທຸກຄົນ. ເມື່ອຊີ້ນໄກ່ຫັ້ນສຸກແລ້ວ ເຮົາກໍຈະເອົານ້ຳຊອດຫັ້ນລົງໄປ. ພໍນ້ຳຊອດລົງໄປແລ້ວເນາະ ຈິກກໍຈະຜັດ ຜັດໃຫ້ນ້ຳຊອດກັບຊີ້ນໄກ່ໃຫ້ມັນເຂົ້າກັນນະທຸກຄົນ ໃຫ້ມັນແດງແບບສີງາມຫັ້ນນະ. ຈິກຈະຜັດໄປປະມານ 3 ນາທີ. ນີ້ເປັນແນວໃດ? ສີສັນກໍຄືງາມແຮງ. ຫຼັງຈາກນັ້ນຈິກກໍຈະໃສ່ຜັກກຸຍຊາຍເນາະ ຫຼືວ່າຫອມແປບຫັ້ນເນາະ ລົງໄປ. ຖ້າຫາກວ່າໃຜມີໃບງານະ ເອົາມາຜັດໃສ່ນຳກັນກໍແຊບຄືກັນເດີເມນູນີ້ນະ. ຫຼັງຈາກນັ້ນເຮົາກໍຜັດໃຫ້ຜັກຫອມແປບຫັ້ນນະມັນຍອບລົງ ກໍເປັນອັນໃຊ້ໄດ້ແລ້ວ. ສ່ວນລົດຊາດຫັ້ນເນາະ ຈິກກໍຈະເອີ້ນໂອປ້າໃຫ້ມາຊີມເອົາ ເພາະວ່າເມນູນີ້ນະ ນາງເປັນຄົນຂໍມາ. ພໍແຕ່ນາງຊີມໄປເທົ່ານັ້ນລະທຸກຄົນ ນາງວ່າພໍດີແລ້ວ ລົດຊາດນະແຊບແຮງວ່າຊັ້ນ. ເມື່ອລົດຊາດຫັ້ນພໍດີແລ້ວເນາະ ຈິກກໍຈະທຳການຕັກໃສ່ຈານພ້ອມເສີບ. ເມນູນີ້ກໍຄືແມ່ບ້ານສາມາດເອົາໄປເຮັດໄດ້ເດີ. ຈິກກາລັນຕີໄດ້ເລີຍທຸກຄົນວ່າພໍ່ບ້ານທຸກຄົນຕ້ອງມັກແຮງລະເມນູນີ້ນະ. ຂະໜາດວ່າຈິກບໍ່ໄດ້ໃສ່ນ້ຳມັນເດ້ທຸກຄົນ ເບິ່ງແມ່ ມີນ້ຳມັນບັກຫຼາຍໆ. ຫຼັງຈາກນັ້ນເນາະ ກໍຕົກແຕ່ງດ້ວຍງາຂາວຂົ້ວຈັກເລັກນ້ອຍ ໃຫ້ມັນມີແບບເພີ່ມສີສັນແດ່ຫັ້ນນະ. ແລ້ວແລ້ວເຮົາກໍເອົາມາເສີບພ້ອມກັບຜັກກັບທັງສວນ ແລ້ວກໍຈະມີເຂົ້າປຸ້ນລວກ ອັນນີ້ກໍເປັນເຂົ້າປຸ້ນຫວຽດນະທຸກຄົນ. ຢາກບອກວ່າເມນູນີ້ນະ ໂອປ້າມັນຮັບຜິດຊອບແບບກ້ຽງແຊະເລີຍ. ຜັກຫັ້ນນະ ກະຕ່າໜຶ່ງກັບເຂົ້າປຸ້ນຫັ້ນຫົກຫົວ. ຢາກຈະບອກວ່ານາງກິນໂຄດເກັ່ງເລີຍອະທຸກຄົນ. ສົມກັບເປັນໂຕຮິບໂປ 100 ໂລ.